ສະບາຍດີພີ່ນ້ອງເບິດທຸກຄົນ. ມື້ນີ້ບ່າວຂາວຈະພາມາກິນເຂົ້າອາຫານເຊົ້າມື້ນີ້. ຫາຊິເລີກວຽກມາກະແຕ່ງອາຫານກິນໂລດ ແລ້ວກະ ມື້ນີ້ກະມີຫຼາຍເມນູມື້ນີ້ ມື້ນີ້ມີຫຼາຍເມນູ ຕົ້ມໝູ ຕົ້ມໄຂ່ ຈືນໄຂ່ ພຽບເລີຍພີ່ນ້ອງ. ແລ້ວກະນີ້ກະແກງເນາະ ຍົກຫຼາຍບໍ່ໄດ້ຢ້ານເຮ່ຍ. ແລ້ວກະກິນກັບແຈ່ວ ຜັກສະຫຼັດ ແລ້ວກະເຂົ້າຈ້າວເນາະ. ອຸ້ຍ ແຊບ. ໄຂ່ ຕົ້ມໄຂ່. ມື້ນີ້ບຳລຸງ ມື້ນີ້ໄປເຮັດວຽກມາເມື່ອຍໆ ແລ້ວຢາກບຳລຸງ. ກິນກັນລະ ລູກສາວກໍຢາກມານັ່ງກິນນຳ ແຕ່ວ່າອາຍກ້ອງ. ເຜັດ. ກິນໄຂ່ຫຼາຍກະແຂງຄໍ. ໄປເຮັດວຽກກະ ໂອ້ຍ ຊ່ວງນີ້ ຄັນຊິເວົ້າວ່າແຂກຫຼາຍກະແມ່ນ. ຕ້ອງຫາແນວບຳລຸງ. ໄຂ່ ມາແລ້ວພີ່ນ້ອງເດີ ກິນເຂົ້າ ຫາຊິກິນເຂົ້າເຊົ້ານີ້. ຫາຊິກິນເຂົ້າເຊົ້າ. ຕົ້ມໝູ ຕົ້ມໝູນີ້ກໍ ໂອ້ ສຸດຍອດແລ້ວ ຕອນມັນເຍອະ. ກະດູກຂາມັນເນາະ ເປັນຫຍັງ. ຕົ້ມເປື່ອຍແທບເປື່ອຍບາດເນາະ. ກະດູກກັນຫົວໃຫຍ່ຄັກ. ແກງອີ່ຫຍັງ ເພິ່ນບອກວ່າແກງອີ່ຫຍັງວະ ແກງອີ່ຫຍັງແມ່ນ້ອຍ. ໂອ້ ແກງໃສ່ປາ ແກງໃສ່ປາແຫ້ງ ແກງປາແຫ້ງນີ້ແມ່ນ້ອຍຊິມ. ແຊບ ແຊບ. ແມ່ອີ ແມ່ນ້ອຍ. ຄຸຍແຈ່ວໃຊ່ປະ? ມື້ນີ້ອາຫານເຊົ້າບ່າວຂາວນະ ຕັ້ງຫຼາຍມື້ນີ້ນະ ບຳລຸງ. ເພາະໜຶ່ງມາກະໄປເຮັດວຽກເມື່ອຍໆເນາະ ຢາກເພີ່ມພະລັງໃຫ້ຕົວເອງ. ໄດ້ແຫ່ນກະດູກ ກະດູກນີ້ເປື່ອຍ ເປື່ອຍດີຂະໜາດ. ບ່າວຂາວກິນເຂົ້າ ໝົດເຂົ້າຈານດຽວກະພໍແລ້ວ. ບ່າວຂາວກິນຄົນດຽວບໍ່ໝົດດອກ. ກິນນ້ອຍໆ ແຕ່ວ່າຕຸ້ຍ ຕຸ້ຍດີ. ຕຸ້ຍຕຸ່ມ. ຄລິບໜ້ານະ ບ່າວຂາວຊິເຮັດຄລິບເຮັດອາຫານ. ເຮັດອາຫານ ເຮັດແຕ່ງກິນໃຫ້ພີ່ນ້ອງເບິ່ງ. ຢາກໃຫ້ພີ່ນ້ອງຮູ້ວ່າບ່າວຂາວແຕ່ງກິນເປັນບໍ່. ກະດູກ ກະດູກນີ້ເປື່ອຍດີເນາະ. ໂອ້ ພໍດີອີ່ມແລ້ວພີ່ນ້ອງ. ບ່າວຂາວກະກິນເຂົ້າອີ່ມໆແລ້ວກະຢາກ ພັກຜ່ອນໜ້ອຍໜຶ່ງ ນອນພັກຜ່ອນ. ບາຍບາຍເດີພີ່ນ້ອງເດີ ຊິໄດ້ໄປແລ້ວ.